ສະບາຍດີພໍ່ແມ່ພີ່ນ້ອງເນາະ, ມື້ນີ້ບ່າວພອນນະ ມາເດີນຫຼິ້ນສວນເນາະ, ສວນຫຍັງບໍ່ຮູ້, ສວນສົມເດັດບໍນີ້. ນີ້ ເຫັນບໍ່ນີ້ທຸກຄົນນີ້? ຄົນໄທນີ້ຂະໜາດເປັນສວນສາທາລະນະນະ ເຂົາເຈົ້າຍັງດູແລໄດ້ເນາະ, ເຂົາເຈົ້າມີແມ່ບົງແມ່ບ້ານ ມີພະນັກງານເນາະທຸກຄົນ ຮັກສາຄວາມສະອາດ. ເບິ່ງເດ້ ໃບບົງໃບໄມ້ເຂົາເຈົ້າກໍເອົາມາເກັບໄວ້ເຕັມຢູ່ເນາະ, ເອົາໄວ້ໂຮມ ເອົາໄປໂຮມໄວ້ທີດຽວເນາະທຸກຄົນ. ເຫັນບໍ່ນີ້? ປາດໂທ້ເນາະ, ເບິ່ງແດ່ນີ້ເນາະ ຢູ່ໄທນີ້ ເບິ່ງແດ່ນີ້ ທາງເດີນເຂົາເຈົ້າກໍເຮັດ ເອົາດິນເອົາຫຍັງມາເຮັດເປັນຮູບເປັນຮ່າງຂ້າງແນ່ເດ້ທຸກຄົນເດ້ນີ້ ເຫັນບໍ່ນີ້? ແລ້ວກໍມີຮ່ອງນົງລົງນ້ຳນີ້, ຂ້າງໃນນີ້ເຂົາເຈົ້າໜ້າຈະປູກຕົ້ນໄມ້ນີ້ ເຫັນບໍ່? ເຮັດເປັນລັອກເປັນຫຍັງມັນກໍງາມໃດນີ້ເນາະ, ເຮັດແບບນີ້ນະ ຄົນມັນກໍຢາກມາຍ່າງມາເດີນຫຼິ້ນເນາະທຸກຄົນ. ເບິ່ງໆໆໆນີ້ ໂອ້ ກາງຄືນເຂົາເຈົ້າກໍຊິເປີດໄຟເປີດຫຍັງໄດ໋ທຸກຄົນເດ້ນີ້. ໂອ້ ເຂົາຮຽກວ່າຫຍັງນີ້ເນາະ, ຄັກໆ ທຸກຄົນເບິ່ງແດ່ນີ້. ແຖວນີ້ກໍເຮັດຕົ້ນໝອກຕົ້ນໄມ້ວາງເນາະ. ໂອ້ ເຄືອໝາກກໍຍັງນີ້ ຢາກຄືເຄີຍເຫັນຕົ້ນໄມ້ນີ້. ເຫັນບໍ່ທຸກຄົນນີ້? ຂ້າງໃນເຂົາຊິປູກຕົ້ນຈຳປາເນາະ, ປູກງາມໆໄວ້ນີ້ ມັນກໍເປັນຕາຄົນຢາກມາເດີນແຫຼະນີ້ເນາະ. ເບິ່ງແດ່ ຂ້າງໃນມານັ່ງຮົ່ມເຢັນໆນີ້ທຸກຄົນນີ້. ໂອ້ ນີ້ທຸກຄົນ ເຫັນບໍ່ນີ້? ນີ້ທຸກຄົນ ມີ ລປພ ປັ່ນຈັກກະຍານສຳຫຼວດອີກແລ້ວວ່າ ຢ້ານຄົນເຂົ້າມາເຮັດແນວບໍ່ດົງບໍ່ດີ. ແລ້ວກໍຊິມີພະນັກງານເນາະ ຄົນເຮັດສວນເຮັດຫຍັງຫຼາຍເນາະທຸກຄົນ. ປ້າ ເບິ່ງຕົ້ນໝອກຕົ້ນໄມ້ເຂົາປູກງາມອີ່ຫຼີທຸກຄົນເດ້ ເບິ່ງນີ້. ນີ້ເນາະ ເຂົາຮຽກວ່າສວນສາທາລະນະປະເທດໄທ. ເບິ່ງນ້ຳນະ ໂອ້ ຄ່ຳໆນີ້ມານັ່ງຫຼິ້ນຄັກເທົ່າໃດທຸກຄົນເດ້. ເບິ່ງໆນີ້ ກະຮອກກະແຕແລ່ນຢູ່ດີດັດ ດີດັດ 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 ເຫັນບໍ່ ເຫັນບໍ່ນີ້? ໂອ້ ມັນກະງາມແຫຼະແບບນີ້ເນາະທຸກຄົນເນາະ. ອາກາດຮ້ອນໆແບບນີ້ເນາະທຸກຄົນ, ອາກາດຮ້ອນໆແບບນີ້ ເຂົາມານັ່ງຫຼິ້ນຢູ່ແຖວນີ້ ມັນກະມ່ວນແຫຼະເນາະ. ໂອ້ ສວນປະເທດໄທເນາະທຸກຄົນ, ເຂົາເຮັດຄັກເຮັດງາມເນາະ. ນີ້ ຫ້ວຍ ອາກາດຮ້ອນໆແບບນີ້ເນາະ, ຜູ້ໃດໂສດບໍ່ມີຜູ້ແສບຜູ້ສາວນີ້ກໍນັດຜູ້ແສບຜູ້ສາວມານັ່ງຫຼິ້ນແຖວນີ້ ມັນກໍ ປາດໂທ້ ມັນກໍມີຄວາມສຸກແຫຼະທຸກຄົນເນາະ. ໂອ້ຍ ເບິ່ງນີ້ ເຂົາອີກ ເຂົາເຮັດນັ່ງ ເຂົາມັນຄັກນີ້ ເຫັນບໍ່ນີ້? ນີ້ ສວນຢູ່ໄທ ເຂົາມີບ່ອນໃຫ້ນັ່ງໃຫ້ຫຍັງຄັກໄດ໋ ງາມໆ ເຫັນບໍ່ນີ້? ນັ່ງເຢັນໆ ໂອ້ ງາມຄັກອີ່ຫຼີ. ນີ້ທຸກຄົນ ບ່າວພອນຊິໃຫ້ເບິ່ງນົກນີ້ ນົກນ້ອຍໆເນາະ. ໂອ້ ບ່າວພອນມາເຫັນທຳມະຊາດຢູ່ປະເທດໄທ ບ່າວພອນສະອອນໄດ໋. ຢູ່ບ້ານບ່າວພອນນີ້ ໂອ້ຍເນາະ ນົກນ້ອຍໆກໍຫາເບິ່ງຍາກລະທຸກຄົນເອີຍ, ຊິດັບແນວດັບພັນໝົດເລີຍ. ນີ້ ຢູ່ໄທນະເນາະ ບ່າວພອນມາເຫັນກໍຄິດເນາະ ໂອ້ ຕອນເຮົາຍັງນ້ອຍໆ ເຫັນນົກນ້ອຍໆ ມີແຕ່ຊິຍິງກິນຢ່າງດຽວເນາະ. ພໍເຮົາອາຍຸເລີ່ມຫຼາຍຂຶ້ນ ກໍມາເຫັນທຳມະຊາດຢູ່ໄທນີ້ ສະອອນ ແລ້ວກໍອິດສາເນາະທຸກຄົນເນາະ. ນີ້ເຫັນບໍ່ ນົກນ້ອຍໆ ມັນຕອດກະປອກກະແປັກນີ້ເນາະ, ແຖວສວນສາທາລະນະນີ້ຫຼາຍເນາະ. ໂອ້ ມີກະຮອກກະແຕແລ່ນຢູ່ວຸ່ນໆຢູ່, ນົກຮ້ອງຢູ່ ນົກອ້ຽງນົກຫຍັງຮ້ອງຢູ່ກີກວາກ ກີກວາກ ກີກວາກຢູ່ເນາະ. ຢູ່ບ້ານບ່າວພອນມັນຊິບໍ່ມີແລ້ວທຸກຄົນເອີຍ, ຊິດັບແນວດັບພັນໝົດແລ້ວນີ້. ມັນຫາຢູ່ຫາກິນນີ້. ໂອ້ ງາມອີ່ຫຼີ. ເບິ່ງແດ່ນີ້ທຸກຄົນ, ຕົ້ນຄູນຕົ້ນຫຍັງນີ້ ເປັນຕາສະອອນແທ້ໃດເນາະ. ຜູ້ໃດເຮັດງານນີ້ແບບວ່າເມື່ອຍໆນີ້ເນາະ, ແຖວກຸງເທບນີ້ເນາະ, ຕ້ອງມາຫາຍ່າງຫາຫຼິ້ນສວນໄດ໋ທຸກຄົນເດ້ເນາະ. ພາລູກພາແຟນພາຫຍັງມາຫານັ່ງຫຼິ້ນນັ່ງເຢັນນີ້ໆໆ ຕົ້ນຄົງຕົ້ນຄູນເຕັມຢູ່ເນາະທຸກຄົນເນາະ. ເບິ່ງນີ້ກະ ປາ ຕົ້ນຄູນຕົ້ນໃຫຍ່ ຕົ້ນອອກດອກຍັງເຫຼືອງຢູ່ເນາະ. ເຫັນຕົ້ນຄູນແລ້ວຄິດຮອດອະດີດຕອນຍັງນ້ອຍແຕ່ກ່ອນເນາະ, ຂີ່ລົດອີແຕນໄປຫຼິ້ນສົງການບ້ານນັ້ນບ້ານນີ້ທຸກຄົນເອີຍ. ມາເຫັນຢູ່ໄທໂລດ ເຫັນທຳມະຊາດຢູ່ໄທກໍເປັນຕາສະອອນເດ້ ຢູ່ສວນຢູ່ຫຍັງນີ້ເນາະ. ເບິ່ງທຸກຄົນນີ້ ເບິ່ງນ້ຳເບິ່ງຫຍັງເນາະ, ຄ່ຳໆນີ້ມານັ່ງເຢັນເທົ່າໃດທຸກຄົນເດ້ນີ້. ອາກາດແບບນີ້ເຂົາວ່າ ຂະໜາດຮ້ອນແບບນີ້ມາ ອາກາດຍັງເຢັນສະບາຍເລີຍທຸກຄົນ. ຄັກໆ ຢູ່ປະເທດໄທເນາະ. ຂົາເຈົ້າເຮັດສວນໃຫ້ຄົນຍ່າງ ໃຫ້ຄົນເດີນຫຼິ້ນເນາະ. ໂອ້ ຜູ້ແສບຜູ້ສາວຍ່າງຖ່າຍລົງຖ່າຍຮູບເຕັມຢູ່. ຂະໜາດອາກາດຮ້ອນເດ້ນີ້ ເຂົ້າມານີ້ຍັງເຢັນທຸກຄົນເອີຍ. ທຳມະຊາດນີ້ລະ ເຂົາຮຽກວ່າທຳມະຊາດເນາະ. ອາກາດເຢັນຄັກ ເຢັນຄັກ. ນີ້ເນາະທຸກຄົນ ຂະໜາດຢູ່ໃນສວນຍັງມີຄົນທຳຄວາມສະອາດໄດ້ນີ້ເນາະ. ປາໂຕ ປະເທດໄທເພິ່ນເຮັດໄດ້ແນວໃດທຸກຄົນ ເບິ່ງແດ່ນີ້. ເຫັນບໍ່ນີ້ ມີຄົນທຳຄວາມສະອາດໃນສວນ ໃນສວນສາທາລະນະ ຖະໜົນຫົນທາງ ມື້ນີ້ເຂົາເຮັດນີ້. ໂອ້ ປະເທດໄທເຮັດໄດ້ເນາະ ຍອມເລີຍຂ້ອຍ. ປະເທດໄທເພິ່ນພັດທະນາແຮງທຸກຄົນເອີຍ. ເບິ່ງນີ້ ໃນສົງໃນສວນ ໃບໄມ້ໃບຫຍ້າກໍມີຄົນກວາດຄົນບັດຢູ່ຕະຫຼອດ. ເອົາແຫຼະທຸກຄົນ ເບິ່ງນີ້ ບ່າວພອນຍ່າງມານີ້ເນາະ ມີຖັງຂະຫຍະນຳທຸກຄົນ. ໂອ້ ນີ້ໃນສວນເນາະ ຕົ້ນໄມ້ຍັງຫຼາຍໆ ແຕ່ວ່າສະອາດທຸກຄົນ. ນີ້ ມີຖົງຂະຫຍົງຂະຫຍະ ແຍກຂະຫຍະແຫ້ງຂະຫຍະປຽກຂ້າງແນ່ໄດ໋ນີ້. ນີ້ ປະເທດໄທສຸດຍອດອີ່ຫຼີເນາະທຸກຄົນນີ້. ເຫັນບໍ່ນີ້ ເບິ່ງນີ້ ຂະໜາດໃນສວນໃນຫຍັງນະ ມີຮອດຄອງນອກຄອງນ້ຳທຸກຄົນເອີຍ. ບ່ອນຄົນຢອກຄົນຍ່າງຄົນເດີນ ມີຄອງນອກຄອງນ້ຳເນາະ. ນີ້ ທາງຄົນເດີນເຂົາເຮັດຄັກຂ້າງແນ່ໄດ໋ນີ້. ນີ້ເຫັນບໍ່ ທາງເດີນນີ້ເຂົາເຮັດຄັກຂະໜາດເນາະ. ນີ້ຄືປະເທດໄທເນາະ ຄວາມພັດທະນາມັນແຕກຕ່າງກັນທຸກຄົນ ເຫັນບໍ່ນີ້. ໂອ້ ກາງຄືນກໍມີໄຟສະຫວ່າງໄດ໋ນີ້ ໄຟຄວາມໃຕ້ໃຫ້ເນາະນີ້. ນີ້ທຸກຄົນເຫັນບໍ່ນີ້ ນີ້ ກາງຄືນກໍມີໄຟເປີດໃຫ້ຄົນຍ່າງເດ້ ປະມານທຸ່ມ 2 ທຸ່ມເຂົາເວົ້ານະ. ໂອ້ ເນາະ ປະເທດໄທເຮັດຄັກອີ່ຫຼີ ເຫັນບໍ່ນີ້ ນີ້ ເບິ່ງນີ້ ມີກ້ອງວົງຈອນປິດອີກ. ປາໂຕ ນີ້ມີກ້ອງວົງຈອນປິດອີກທຸກຄົນນີ້. ຢ່າມາເຮັດສຸ່ມສີ່ສຸ່ມຫ້າເດີ ສວນສາທາລະນະຢູ່ໄທນີ້ ບໍ່ແມ່ນວ່າຊິມາເຮັດສຸ່ມສີ່ສຸ່ມຫ້າໄດ້ເດ້ນີ້. ມີກ້ອງວົງຈອນປິດທຸກທີ່ເນາະ ຕິດທຸກມຸມເດ້ທຸກຄົນເດ້. ຢ່າມາເຮັດມົ້ວຊົ່ວບໍ່ໄດ້ເດີທຸກຄົນເດີນີ້. ໂອ້ ນີ້ເພິ່ນເຮັດຄັກເດ້ທຸກຄົນເດ້ ມີຮອດກ້ອງວົງຈອນ ເຫັນບໍ່ນີ້ ນີ້ທຸກຄົນນີ້ ເບິ່ງນີ້ ເຮັດສະພານເປັນຫີນຍ່າງຂ້າມໄປຟາກນະ ເຫັນບໍ່ນີ້. ໂອ້ ເຮັດຄັກອີ່ຫຼີ ເບິ່ງແນ່ ຕົ້ນຄອກຕົ້ນຄູນນະທຸກຄົນ ມັນກໍງາມຕາແຫຼະບາດນີ້ເນາະ. ປະເທດໄທເຮັດຄັກອີ່ຫຼີ ຜູ້ໆ ປາໂຕ ເບິ່ງແນ່ທຸກຄົນ ຜູ້ ອີຫຍັງນີ້ ຊັ້ນມີນ້ຳມີຫຍັງນີ້ ຮະ ນ້ຳມາແຕ່ໃສຊັ້ນນີ້. ໂອ້ ນີ້ເຂົາເຮັດຫຍັງນີ້ ຫ້າມປ່ອຍປາເປົ່ານີ້. ອໍ ສະແດງວ່າເພິ່ນຫ້າມປ່ອຍປາປ່ອຍຫຍັງເນາະ ທຸກຄົນຢ່າໄປເອົາປາເອົາຫຍັງມາປ່ອຍເນາະ ບໍ່ໄດ້ເນາະ ເພິ່ນຫ້າມນີ້. ໂອ້ ຢູ່ໄທເບິ່ງແນ່ ມີດອກຟົງດອກໄຟ ມີຫຍັງຂ້າງແນ່ ເຫັນບໍ່ທຸກຄົນນີ້. ໂອ້ ມີທາງຍ່າງຂ້າມໄປຂ້າມມາ ໃຫ້ຄົນມາຍ່າງຫຼິ້ນຍ່າງຫຍັງເນາະ ຖ່າຍລົງຖ່າຍຮູບເນາະ. ປະເທດໄທເຮັດຄັກເຮັດງາມອີ່ຫຼີທຸກຄົນເອີຍ. ເບິ່ງແນ່ ບັນດອກບັນໄດຂຶ້ນນີ້ ເທດ້ວຍປູນຄອນກຣີດຢ່າງດີເລີຍນີ້ ເຫັນບໍ່ນີ້. ອໍ ເຮັດຄັກອີ່ຫຼີນີ້ ນີ້. ໂອ້ ຍອມຮັບ ຍອມຮັບທຸກຄົນເອີຍ ເຮັດຄັກເຮັດງາມອີ່ຫຼີ. ນີ້ທຸກຄົນ ບ່າວພອນນະມາເຫັນໃບໄມ້ເນາະທຸກຄົນນີ້. ບ່າວພອນຢາກຮູ້ວ່າເຂົາເຈົ້າເກັບໄວ້ເຮັດຫຍັງທຸກຄົນເນາະ. ນີ້ກໍຄືໃບໄມ້ ຕົ້ນໃບຫຍັງວະ ເຂົາຮຽກນະ ຕົ້ນຢາງນາເຂົາຮຽກວ່າ. ບ່າວພອນວ່າຢາກຮູ້ວ່າເຂົາເກັບໄວ້ເຮັດຫຍັງທຸກຄົນເນາະ. ຄົນໄທໜ້າຈະຮູ້ເນາະວ່າເຂົາເຈົ້າເກັບໄວ້ເຮັດຫຍັງ ໃບຕົ້ນຢາງນາເນາະ. ອັນນີ້ຄືໃບຢາງນາເດີ ເຂົາຮຽກວ່າ. ຢູ່ບ້ານບ່າວພອນນີ້ ບ້ານບ່າວພອນນີ້ຊິບໍ່ເອີ້ນ ເອີ້ນຊື່ບໍ່ຄືກັນເນາະ. ໃບຢາງນາທຸກຄົນ. ໂອ້ ເຂົາເຈົ້າກໍສ້າງເກັບເນາະ ເກັບບັກຫຼາຍໆມາເດີທຸກຄົນ. ເຊື່ອໄປເຮັດຫຍັງນີ້ ຮະ ນີ້ເຂົາເຮັດທີ່ລອບທີ່ຫຍັງໄວ້ຢ່າງດີເດ້ ໃບຢາງນາເດ້ທຸກຄົນເດ້. ຖ້າຢູ່ບ້ານບ່າວພອນນີ້ເຂົາເອີ້ນຕົ້ນຢາງເນາະ ທີ່ວ່າເຂົາຈູດເຂົາຫຍັງໄປເຮັດກະບອງກະບອງສະໄໝກ່ອນນະ ຜູ້ເຖົ້າຜູ້ແກ່ເພິ່ນເຮັດ ເອົາໄປເຮັດຕົ້ນກະບອງເນາະ ບໍ່ແມ່ນເອົາໄປເຮັດກະບອງເນາະທຸກຄົນ. ໂອ້ ນີ້ເຂົາສ້າງເອົາໃບມັນໄວ້ນີ້ທຸກຄົນ ເຂົາເອົາໃບມັນໄວ້ຫຼາຍໆນີ້ເນາະ. ນີ້ ຈັກເຂົາເອົາໄປເຮັດຫຍັງນີ້ ເຫັນບໍ່? ຜູ້ໃດຮູ້ກໍບອກບ່າວພອນແດ່ເດີວ່າ ໃບຕົ້ນຢາງນານີ້ເຂົາເຈົ້າເອົາໄປເຮັດຫຍັງໄດ້. ເຂົາເກັບໄວ້ຫຼາຍຂະໜາດທຸກຄົນ. ບ່າວພອນສົງໄສເນາະ ບ່າວພອນມາເຫັນ ບ່າວພອນກໍເລີຍສົງໄສ ກໍເລີຍຖ່າຍໃຫ້ເບິ່ງ. ນີ້ເພິ່ນບໍ່ໃຫ້ປັ່ນຈັກກະຍານແມ່ນບໍ່? ຂຽນວ່າເຫັນຄົນຂີ່ຈັກກະຍານເນາະ ເພິ່ນໜ້າຈະບໍ່ໃຫ້ຄົນຂ້າງນອກເອົາຈັກກະຍານມາປັ່ນມາຂີ່ຢູ່ນີ້ ຕາມເບິ່ງໜ້າຈະໃຫ້ປັ່ນໄດ້ສະເພາະຄົນທີ່ພະນັກງານຢູ່ໃນສວນເນາະ. ນີ້ ເພິ່ນຢູ່ສວນເພິ່ນກໍມີກົດລະບຽບເດີ ປະເທດໄທເນາະ ບໍ່ແມ່ນວ່າຊິເດັກນ້ອຍເຂົ້າມາປັ່ນຈັກກະຍານຊຸ່ມສີ່ຊຸ່ມຫ້າບໍ່ໄດ້ເດ້ທຸກຄົນເດ້. ເຫັນບໍ່ນີ້ ເຂົາເຈົ້າຊິເຮັດລາຍລະອຽດໃຫ້ເບິດເນາະ ນີ້ເນາະ. ປະເທດໄທບ້ານເມືອງເຂົາເຈົ້າມີລະບຽບວິໄນດີເນາະທຸກຄົນເນາະ ເຮັດມົ້ວຊົ່ວບໍ່ໄດ້ເນາະທຸກຄົນເນາະ. ເຂົາມີກ້ອງວົງຈອນປິດໃນສວນນີ້ເນາະ. ໂອ້ ຈະພໍແນ່ທຸກຄົນ ນີ້ປ່າມົງປ່າໄມ້ມັນຍັງຂຽວຊະອຸ່ມຢູ່ ເບິ່ງແນ່ ລົດສີດນ້ຳສອງຄັນທຸກຄົນ. ລົດສີດນ້ຳຕັ້ງສອງຄັນພຸ້ນເນາະ ມັນຊິບໍ່ງາມໄປໃສແບບນີ້. ເຫັນບໍ່ນີ້ ເພິ່ນເຮັດຄັກອີ່ຫຼີປະເທດໄທພຸ້ນນະ. ເຮັດຄັກເຮັດງາມອີ່ຫຼີທຸກຄົນເອີຍ ເບິ່ງແດ່ກວ່າ. ເວົ້າລະບໍ່ໃຫ້ຕົ້ນໄມ້ໃບຫຍ້າຢູ່ໄທຂຽວຊະອຸ່ມເນາະທຸກຄົນເນາະ. ມີຮອດລົດພົ່ນນອກພົ່ນນ້ຳ ສີດນ້ຳ ນີ້ ລົດສີດນ້ຳເນາະ. ອໍ ເບິ່ງປ່າຫຍ້າມັນລະຂຽວຄັກຂະໜາດເນາະ. ເດືອນຫຍັງອັນນີ້? ເດືອນ 3 ເດືອນ 4 ປ່າໄມ້ຂຽວຄືເດືອນ 6 ເດືອນ 7 ນີ້ເນາະ. ເບິ່ງເດ້ຫະ ໃບໄມ້ໃບຫຍ້າເນາະ ແລ້ວເພິ່ນສີດຕະຫຼອດນະ. ສີດສະເພາະຕອນເຢັນທຸກມື້ ຫຼືວ່າຕອນເຊົ້າຕອນເຢັນບໍ່ນີ້? ໂອ້ ເບິ່ງດອກຄູນກໍບານເຫຼືອງເອີ່ມຢູ່ ມັນກໍງາມຄັກແຫຼະອັນນີ້ເນາະທຸກຄົນເນາະ. ຄັກອີ່ຫຼີ. ເບິ່ງແດ່ນີ້ ເຫັນບໍ່? ຂ້າງໜ້າກໍຊິມີຄົນກວາດຄົນຫຍັງຕະຫຼອດເດ້ທຸກຄົນເດ້. ໂອ້ ພະນັກງານຢູ່ນີ້ບໍ່ແມ່ນມີຫຼາຍຄົນປະໂທບໍ່ຈັກນີ້ທຸກຄົນ. ໂອ້ ຄັກໆນະນີ້. ໃນເຂດສວນບ່າວພອນກໍແປກເນາະທຸກຄົນ ມັນເປັນປ່າເປັນສວນເປັນຫຍັງ. ທີ່ສຳຄັນນີ້ ເພິ່ນບໍ່ໃຫ້ດູດບຸຫຼີ່ທຸກຄົນ. ນີ້ ສະເພາະບ່າວພອນຍ່າງມາເຫັນໝ່ອງທີ່ນັ່ງທີ່ຫຍັງ ຄືບໍ່ມີຂີ້ກໍຢາຂີ້ຫຍັງ ກົ້ນບຸຫຼົກບຸຫຼີ່ບໍ່ເຫັນໃດ. ໂອ້ ເນາະ ຖ້າເຮົາໄປດູດບຸຫຼົງບຸຫຼີ່ຊິໂດນປັບບໍ່ທຸກຄົນ? ໜ້າຈະໂດນປັບແຫຼະເນາະ ເພິ່ນເຮັດບອກນະ ເພິ່ນວ່າຫ້າມດູດບຸຫຼີ່ນີ້. ໃນສວນສາທາລະນະເພິ່ນບໍ່ໃຫ້ດູດບຸຫຼີ່ບໍ່ຊະ? ໂອ້ ເນາະ ບ່າວພອນຫາກະຮູ້ເດ້ນີ້. ນີ້ໆໆ ເຫັນບໍ່ທຸກຄົນ ມີຄົນກວາດກະກຶບໆໆ ທຳຄວາມສະອາດຢູ່ຕະຫຼອດ. ຄັກໆແນວນີ້ ປ້າເນາະ. ກໍງາມຄັກແຫຼະແນວນີ້ທຸກຄົນເອີຍ. ເບິ່ງທາງນະ ໂອ້ຍເນາະ ບ່າວພອນມັກທາງນີ້ ມັນເຮັດງາມແທ້ນີ້. ປ້າ ທາງງາມຂະໜາດທຸກຄົນ. ນີ້ພໍ່ແມ່ພີ່ນ້ອງເນາະ ສະພອງສະພານຂ້າມນ້ຳເພິ່ນກໍເຮັດໃຫ້ງາມໆໄດ໋ນີ້ເນາະ. ໂອ້ ຢູ່ໄທເນາະ ເພິ່ນຕົບແຕ່ງສວນຫຍັງນີ້ ເພິ່ນຕົບແຕ່ງດີອີ່ຫຼີເດ້. ນີ້ເພິ່ນເຮັດງາມອີ່ຫຼີເນາະທຸກຄົນນີ້ ເຫັນບໍ່ນີ້? ສະພອງສະພານຂ້າມເພິ່ນກໍເຮັດງາມໆ ເຫັນບໍ່ນີ້? ປ້າໂຕ ງົບຈັກແສນເຈົ້າວ່າຢູ່ນີ້ເນາະ. ເບິ່ງແດ່ເສົາມັນນີ້ ປະເທດໄທເພິ່ນເຮັດຫຍັງກໍວ່າງົບເພິ່ນເຖິງເນາະທຸກຄົນ. ປະເທດເພິ່ນຈະເລີນ ງົບເພິ່ນເຖິງເນາະ ເພິ່ນເຮັດສະພອກສະພານ ເຮັດຫຍັງກໍງາມໆເນາະ. ເບິ່ງນີ້ກ່ອນ ຮາວເຫຼັກຢ່າງດີເດ້ທຸກຄົນເດ້ນີ້. ຮາວເຫຼັກຢ່າງດີເດ້ນີ້ ໃຊ້ງານໄດ້ເປັນ 100 ປີ ສະເພາະສະພານນີ້ໄດ໋ ຂ້ອຍເບິ່ງນີ້. ດິນນີ້ຄືວ່າຊິແຂງແຮງເນາະທຸກຄົນເນາະ. ນີ້ ຂ້ອຍເບິ່ງເສົາມັນຄືຊິແຂງແຮງດີນີ້ ເສົາປູນນີ້ເນາະ. ປ້າ ເພິ່ນເຮັດສະພານງາມອີ່ຫຼີທຸກຄົນ ເບິ່ງນີ້ ຄັກອີ່ຫຼີ ເບິ່ງແດ່. ປະເທດໄທເຂົາເຮັດໄດ້ຈັ່ງໃດ ເບິ່ງນີ້ ທາງນ້ອຍໆໃນສວນກໍປູປູນປູຫີນເນາະ ເອົາຫີນເອົາຫຍັງມາ ປ້າໂຕ ເນາະ. ທາງຢູ່ໝູ່ບ້ານ ບ້ານຂ້ອຍຍັງບໍ່ງາມສ່ຳນີ້ເດ້ທຸກຄົນເດ້. ເບິ່ງແດ່ນີ້ ເຂົາເຮັດນີ້ເນາະ. ປະ ປະເທດທີ່ເພິ່ນພັດທະນາແລ້ວ ຂະໜາດທາງຍ່າງໃນສວນໃນປ່າເພິ່ນຍັງເຮັດງາມສ່ຳນີ້. ຕົ້ນໝອກຕົ້ນໄມ້ເພິ່ນກໍປູກຢ່າງດີແລ້ວເນາະນີ້ເນາະ. ໂຕ ນີ້ມັນຄືຕົ້ນຫຍັງເນາະທຸກຄົນ ໃບແດງໆນີ້ ມັນກໍງາມແບບໜຶ່ງເດ້. ຕົ້ນໃບແດງໆນີ້ມັນກໍງາມແບບໜຶ່ງ ຄືວ່າ ຖ້າເບິ່ງຜ່ານໆນີ້ຈະຄືດອກໄມ້ດອກຕອກເນາະ ໃບມັນຊິເປັນແບບອັນດຽວກັນໝົດເລີຍເນາະ. ຖືວ່າງາມຕົ້ນນີ້ ແຕ່ບ່າວພອນກໍບໍ່ຮູ້ວ່າຕົ້ນຫຍັງນີ້ ຕົ້ນໃບແດງໆນີ້ ໃບແດງໆນີ້ ເຫັນບໍ່ນີ້ ຈັກຕົ້ນຫຍັງ ໃບນ້ອຍໆ ບົນໆ ແດງໆນີ້ ງາມໆ ຖືວ່າງາມເນາະ ມັນຈະຄືດອກໄມ້ ຖ້າເບິ່ງຜ່ານໆນະ ຕົ້ນມັນເຂົາຊິປູກຫຼາຍໆ ຕາມລິມນ້ຳ ມັນຊິງາມເນາະ. ໂອ້ ອາກາດກໍເຢັນດີ ໃນສວນນີ້ເນາະ. ເປັນຕາຢາກພາຜູ້ແສບຜູ້ສາວມາຍ່າງເດ້ນີ້ ຄັກໆ ທຸກຄົນເດ້ນີ້. ນີ້ພໍ່ແມ່ພີ່ນ້ອງເນາະ ຢູ່ໃນສວນນີ້ເພິ່ນຊິມີຊຸດຊູຊີບໄວ້ໃຫ້ເນາະ ແລ້ວກໍມີລູກໂປ່ງເນາະທຸກຄົນ ກັນເວລາຄົນຕົກນ້ຳເນາະ ຈະໄດ້ຊ່ວຍໄດ້ທັນເວລາເນາະທຸກຄົນ ເຫັນບໍ່? ໂອ້ ຢູ່ປະເທດໄທເພິ່ນຊິວາງລະບົບອີ່ຫຍັງໄວ້ຢ່າງດີເນາະນີ້. ບ່າວພອນຊິເຫັນມີທຸກໝ່ອງເລີຍ ຊຸດຊູຊີບນີ້ ຖ້າມີຄົນຕົກນອກຕົກນ້ຳຫຼືຫຍັງນີ້ ເພິ່ນຊິຊ່ວຍໄດ້ທັນເນາະ. ນີ້ ມີລູກໂປ່ງລູກໂປ່ງຫຍັງໃຫ້ໄວ້ເນາະ ມີເຊືອກມີຫຍັງໄວ້ດຶງໄວ້ຫຍັງຢ່າງດີເລີຍທຸກຄົນເດ້ນີ້. ມີເຊືອກໄວ້ ມີເຊືອກມີຫຍັງໄວ້ດຶງໃຫ້ຊ່ວຍເຫຼືອກັນຢ່າງດີນີ້. ເຊືອກຢ່າງດີເລີຍທຸກຄົນນີ້ ເຫັນເພິ່ນເຮັດໃຫ້ພຽບພ້ອມເລີຍນີ້. ແລ້ວກໍມີລູກໂປ່ງລອຍ ເວລາກັນແບບວ່າໄປຊ່ວຍຫຍັງກັນ ກັນເຜື່ອຄົນຕົກນອກຕົກນ້ຳເນາະ. ນີ້ເນາະ ຢູ່ໄທນີ້ທຸກສິ່ງທຸກຢ່າງນີ້ເຂົາຊິຄິດໄວ້ ແລ້ວກໍວາງມາດຕະຖານໄວ້ສູງເນາະທຸກຄົນ. ເບິ່ງແດ່ນີ້ ຄັກອີ່ຫຼີເນາະທຸກຄົນເນາະ. ເພິ່ນໃສ່ໃຈທຸກລາຍລະອຽດເນາະ.